ເອີຍ ເອົາ ງວຍເຈ້ ໝູ່ເຈົ້າ ມັນລະອຽດຊ່າງມັນກະ ຕອນແລງທຸກຄົນ ເອົາ ສະບາຍດີທຸກຄົນ ສະບາຍດີຍາມແລງນະທຸກຄົນເອີຍນະ. ຕອນນີ້ອ້າຍເຄຢູ່ທີ່ນານີ້ແຫຼະ ຫາກະແລ້ວດຳນານະ. ມື້ນີ້ໄດ້ສາມຕານະ ດຳນາ. ມື້ນີ້ໄດ້ສາມຕາແລ້ວ ອ້າຍເຄກະຈະຖືກະຕຸກນ້ຳມັນເມືອນະທຸກຄົນ ເພາະວ່າມື້ອື່ນຊິຊື້ນ້ຳມັນ. ມື້ອື່ນກະເປັນມື້ເລີ່ມຕົ້ນດຳນາອ້າຍເຄນະ ເພາະວ່າມື້ນີ້ໄດ້ສອງຕາ ໄດ້ສາມຕາທຸກຄົນເອີຍ. ນັ້ນແຫຼະ ຕອນນີ້ອ້າຍເຄຊິເມືອທາງນີ້ເອງທຸກຄົນ. ໂອ້ ຜູ້ສາວຫຼາຍມື້ກີ້ນະ ເຂົາເຈົ້າເມືອກ່ອນ. ແຕ່ວ່າອ້າຍເຄກັບໄປເອົາກະຕຸກຢູ່ຖຽງນາອ້າຍເຄ. ເອົ້າ ຕາໂຕນີ້ຄືວ່າບໍ່ມີນ້ຳທຸກຄົນເອີຍ. ມື້ອື່ນຊິເລີ່ມຕົ້ນນາອ້າຍເຄນະ. ອ້າຍເຄຊິຊື້ນ້ຳມັນ ຊື້ປະມານ 10 ລິດນີ້ແຫຼະ ພໍ 10 ລິດ 10 ລິດກະ 250,000 ນະ. ເຂົາເຈົ້າຂາຍຢູ່ບ້ານກະລິດ 25,000 ນ້ຳມັນກາຊວນທຸກຄົນ ລິດ 25,000 10 ລິດກະ 250,000. ຖ້າວ່າຊື້ຢູ່ເມືອງກະ 250,000 ກະອາດຈະໄດ້ 13 14 13 ລິດ ປະມານນັ້ນແຫຼະ ເພາະວ່າອ້າຍເຄຊື້ຊຸດກ່ອນ. ອັນນີ້ກະບາງທີກະບໍ່ທັນຄົນດອກທຸກຄົນ. ຮະ ອ້າຍເຄຕ້ອງໄດ້ຍ່າງໄວໃຫ້ມັນທັນຄົນ. ຮະ ທຸກຄົນເອີຍ ນີ້ນະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍ ບັນຍາກາດ ຮະ ບັນຍາກາດລະຫວ່າງທາງຕອນກັບມາແຕ່ນາ. ໃນວິດີໂອກ່ອນອາດຈະແມ່ນຕອນເຊົ້າ ອັນນີ້ອາດຈະແມ່ນຕອນແລງທຸກຄົນ. ນີ້ແຫຼະ ກະຄືວ່າຫັ້ນແຫຼະທຸກຄົນເອີຍນະ. ຊ່ວງນີ້ບໍ່ມີເວລາໄປໃສທຸກຄົນ ມີແຕ່ນີ້ແຫຼະ ຢູ່ໄຮ່ຢູ່ນານີ້ແຫຼະນະ. ຖ້າແລ້ວໄຮ່ນາກໍຈະລຸຍໃຫ້ທຸກຄົນໄດ້ເບິ່ງວິຖີຊີວິດຊາວບ້ານທຸກຄົນເລີຍນະ ສັນຍາເລີຍ. ຊ່ວງນີ້ອາດຈະບໍ່ມີງານແຕ່ງງານອີ່ຫຍັງທຸກຄົນ ມີແຕ່ແບບນີ້ແຫຼະ. ປົກກະຕິອ້າຍເຄກໍມັກຖ່າຍງານແຕ່ງໃຫ້ທຸກຄົນໄດ້ເບິ່ງຄືກັນ ແຕ່ວ່າຊ່ວງນີ້ນະບໍ່ຄ່ອຍຈະມີ ກໍເລີຍແບບວ່າເອົາເປັນວິຖີຊີວິດຊາວບ້ານນະ ເພາະວ່າອ້າຍເຄກໍມັກທ່ຽວບ້ານທຸກຄົນເດ້. ເຂົ້າໄປຢູ່ນີ້ກ່ອນ ເຂົາເຈົ້າ ແລະ ນະ ລະກະ ລະແກະ ລະຍາວ ເຂົ້າກິນເຫຼົ້າກ່ອນ. ເອີຍ ເອົາ ງວຍເຈ້ ໝູ່ເຈົ້າ ຍາວລະປວມເລີຍ ປວມ ປວມກວ່າເຈ້ ເຈ້ມອນ. ເຮີ້ຍ ລະແກະນີ້ ຕະກາຕໍ່ ຍາວ ອີເປະ ມັນລະອຽດຊ່າງມັນກະ ເຮີ້ຍ ເອົາ ທຸກຄົນເອີຍ ນະ ເຮົາໄດ້ກິນເຫຼົ້າຈອກໜຶ່ງ ເຫຼົ້າຕົ້ມເອງທຸກຄົນ. ໂອ້ຍ ຮູ້ສຶກວິນຫົວໂລດ ຈອກໜຶ່ງ. ສຳເລັດເຈ້ຍຍ່າງໄທຮອດວຽງ. ຢາມເອົາສຸກ. ເດີ ຢູ່ຈູຊີດອຍນີ້ ສີຂາວເນາະ ຈີກາວ ຈີກາວ ອັນນີ້ບໍ່ເຕັງໄປຈີກາວ ປາຍເຕີກີກະ ໄວ້ແລ້ວຄັນນີ້ຕິຈາຈາເລີຍ ແລ້ວແປະ ແປະ ຢູ່ອາຈາ ຢູ່ອາຈາໝູ່ ເອີຍ ຢາວເອີຍ ນະ ເສັ້ນບົວຕັ້ງໄງນີ້ ເອົາໄປຈະນີ້ ເສັ້ນບົວນີ້ ບານບົວລະບໍ່ແຮງເຈີ ບານະ ບານະໄປນະ ຕາຍນະ ລັນຈີລົດ ອ່າງໝູດແປກເລີຍ. ເຮີ້ຍ ຕໍ່ຕະການະເຈົ້າເອີຍ. ແນວລະ ເປັນຫຍັງ ຂ້ອຍອົງຈົວຈິດເຈ້ ເດີ ປືນເດີ. ເຮັດຕອງອັນນີ້ ລົດຈັກບໍ່ຢາກຕາ. ຢາກະຢາກນະໃຫ້ ຢູ່ຈິເຕມານີ້. ເວລາເດີນລົດ ໂອ້ຍ ລົດຈະປິດແຊເລີຍ. ອາກາດທັກນີ້ລື ເທີໄຫນເຮັດໝວຍບລອງກັນນີ້ ຕອນເກີຍເທ ຢາວປີງກີຊາບເຈາະ ປຶກ ມັນຕະລັບ ເດີນີ້ກໍຈະລືມາຍາມ ຍາມນີ້ມັນຈ່ອງແມ່ນ ຕາມໂຣລັນເຕີດູແຕ່ບາບລະ. ກາຟອງກໍຕົກ ຮອບລອງຍາວນະດາ. ເຈົ້າກໍຕົກເຣຍນະ. ລົດເຮົາກໍ ເຮີ້ຍ ເຣຍກາຕູນແກອາຍເດ້. ແມ່ກົງໄກ ສະດາວຕັງກົງໄກ ມະນະ ມະນະ 50 ເລີຍ ຈົງຕຣັງຊິນະ. ເຣຍ ເຣຍ ເຈາະແດງ ມາງ່າຍກ່ອນຕົວກູ ເອົາປະມາກ່ອນ ໂອ້ຍ ເອົາໄງ ຢ່າໄປເຈາະກົງກວາງ ໂອເຄ ກົງກວາງເດ້ ກະປະເລີຍ ຢ່າຕະບະຕະ ທີ່ຈະຈ່າຍ 25,000 ເອີຍ ຢ່າຈ່າຍ ຈ່າຍ. ຕາເຈື່ອມັນຍາວ ມັນເທື່ອລຸຍຢາອ່ອນບົນເຕ ນະ ໄປເອົາປະດອງ ນະ ໄປຕາປຽນແຊປະກະແຣມ ນະ ກະເລົ່າເຂົາຈະອອກຢູ່ເດ້ ນະ ໃຫ້ປໍປໍເກ ດອງນົງເກ ດອງ ຍັງໄປດອງສຸກ ຍັງໄປດອງຫຍັງມາ ດອງກີຄອມເມດີ ລົບ 200,000 ເອົາປະທັງເຮນະ. ໜຶ່ງນະ ສະແລສະຫຼໍ ເຈກ່ອນຜູ້ຫຼຽວ ໄປຮອດປະບູເຊ ໄປຢາດອງ. ເອີຍ ຢ່າໄປເຈົ້າລະ ບໍ່ເຮັດຕໍ່ນີ້ ໂອງກາຍ ໂອງກາຍ ລະເລີຍຈ້າເອີຍ ແຄ່ໜຶ່ງ ໂອ້ຍ ດາງຄືເຈົ້າຕັ້ງໂຕອີກເຈົ້າ ກະຈັ່ງຄືງຽມ ຫຼືຄືຈ້າ ຊ່ຳຊິຈ້າ ເຈົ້າລະປະກອງນີ້ ຕອນໝົດກອງ ຕອນ 500,000 ເລີຍ ເຈົ້າຄືຢູ່ເປັນທີ່ເປັນຫຍັງ ປະໄລສະຫຼອກ ຢູ່ຕອນປະມື້ແສນ ປະກອງນັ້ນນະ ດິນໂດນຈອກ ເລື່ອງເຮັດການໂປຣເຈົ້າໂປຍ ໝູ່ເຈົ້າໂຕໂປຍ ນີ້ກູເຈດຫຼວງເຈົ້າ ຢ່າໃຫ້ອີຈອງເຍີະຫຼວງນີ້ ຈອງເຍີະ ດູນຈິເຕຫຼວງ ມັນກຣອບປືດ ຫຼວງແນວໃດ? ໄປ ລົດເຮົາກໍ ລົດຈັກ ເຍເນາະ. ສະໂລະ ສະໂລະເປັນຫຍັງ? ນີ້ລົດຈັກເຂົາ ໃຫ້ເຂົາເຈົ້າໄປກ່ອນ. ໂອ້ ເຮຍ ໂອ້ ກໍໄດ້ຈອດເລີຍ ຄືເລະ ເຢີແຊກມາເຮີນ ເດ້ລູກນ້ອງລາວນີ້ ເອົາ ຍັງກ່ອນ ເຂົາເຈົ້າຂໍສູບຢາສູບຫຍັງນະ ໂອເຄ ຕ້ອງໄດ້ຍ່າງກ່ອນ 5 ໂມງ 17 ໂມງປາຍ ຕອນນີ້. ເຂົາເຈົ້າຖືລົດສະບາຍຢູ່ເດ້ທຸກຄົນ ຮະ ສະບາຍໜ້ອຍໜຶ່ງ ຖ້າວ່າຖືລົດຈັກ ຖ້າວ່າຍ່າງເອົາກໍບໍ່ສະບາຍປານໃດ. ສຽງຂຽດຄືຈັ່ງໃດທຸກຄົນເອີຍ ແອັກ ແອັກ. ກາງຄືນນີ້ຈະມີປາຂຶ້ນແຖວນີ້ ກາງເວັນກໍມັນຂຶ້ນ ຖ້າວ່າງຽບໆນະ. ໂອ້ ດອກໄມ້. ສຳເລັດ ຂຽນວ່າສຳເລັດເນາະ. ດອກໄມ້ປ່າ. ຮອດທາງ ຕອນນີ້ເຮົາຈະຮອດທາງແວ່ແລ້ວນະ ທາງແວ່ໄປໝູ່ບ້ານເຮົາຕອນນີ້. ເຮີ້ຍ ເມື່ອຍທຸກຄົນເອີຍ 4 ກິໂລແມັດນະ ຍ່າງແຕ່ເຊົ້າຮອດແລງ ຍ່າງແຕ່ເຊົ້າກັບມາຕອນແລງ ຍ່າງແຕ່ 6 ໂມງ ຮອດພຸ້ນກໍຈະແມ່ນ 7 ໂມງ ພໍມາຮອດຕອນແລງກະ 4 ໂມງ ຫຼື 5 ໂມງນີ້ແຫຼະ ຮອດເຮືອນກະ 6 ໂມງ. ອອກ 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 ສຽງຂຽດ. ໂອ້ ມືດຄຶ້ມຢູ່ ຝົນຊິຕົກ ເມກສີດຳ. ໂອ້ຍ ທຸກຄົນເອີຍ ເກືອບເມົາເຫຼົ້າທຸກຄົນເອີຍ ຮະ ຈອກໜຶ່ງ. ເຫຼົ້າຕົ້ມເອງ ໂອ້ຍ ທຸກຄົນເອີຍ ຫາກໍເຄີຍກິນເປັນຄັ້ງແລກເລີຍ ເຄັມຂະໜາດເລີຍ ປຸກຂະໜາດເລີຍ. ອັນນີ້ຄືທາງລົດໄຖນະ ທາງລົດໄຖ. ສ່ວນທາງນີ້ແມ່ນທາງຄົນຍ່າງ ທາງລົດໄຖຕອນນີ້ໄປບໍ່ໄດ້ແລ້ວນະທຸກຄົນ ຂີ້ຕົມຢູ່ຈຸດນັ້ນ ລະຫວ່າງໜ້າທີ່ເຂົາເຈົ້າດຸດໄມ້ ຂີ້ຕົມແລ້ວກໍດິນອ່ອນ ຂະໜາດຄົນຍັງຍ່າງບໍ່ໄດ້ທຸກຄົນ ລົດແຮງໄກ ໄປບໍ່ໄດ້ເລີຍ ໃກ້ຊິຮອດບ້ານແລ້ວຕອນນີ້. ອ້າວ ຝົນຕົກເລີຍທຸກຄົນ ແລ້ວເຮົາບາດນີ້ ຫັ້ນເດ້ ຝົນຫ້ຳແລ້ວບາດນີ້. ວ້າໂຕ ນ້ຳເຕັມເລີຍ ເກືອບເຕັມເລີຍນ້ຳ. ສຽງຝົນໂອໂອຢູ່. ຕາເວັນ 4 ໂມງ 5 ໂມງ 6 ໂມງຕອນນີ້. ນີ້ລະທຸກຄົນເອີຍນະ ກັບມາແຕ່ນາຕອນແລງ ຖ້າວ່າໄປຫຼາຍຄົນກໍຕ້ອງມີຟືນນະ ຄືຢ່າງທີ່ທຸກຄົນໄດ້ເຫັນເມື່ອກີ້ນະທຸກຄົນ ເຂົາເຈົ້າໄດ້ເວົ້າຟືນຢ່າງນັ້ນນີ້ນະ. ດຽວອ້າຍເຄກໍກິນເຫຼົ້າແລ້ວເດ້ທຸກຄົນນະ ຂໍຢ້ຳນະ ບໍ່ເຄີຍກິນເຫຼົ້າຕົ້ມເອງທຸກຄົນນະ. ໂອ້ຍ ຈັກຮູ້ສຶກຈັ່ງໃດ ເຫຼົ້າອັນທຳມະດານີ້ເຄີຍກິນຢູ່ທຸກຄົນ ແຕ່ວ່າເຫຼົ້າຕົ້ມເອງນີ້ບໍ່ເຄີຍກິນເລີຍ ຫາກໍກິນມື້ກີ້. ເຂົ້າຢູ່ໃນຖຽງນາອ້າຍເພິ່ນ ເພິ່ນເອີ້ນມາໃຫ້ແດ່ ມື້ກີ້ຫັ້ນນະ ເພິ່ນເອີ້ນມາກິນເຫຼົ້າ. ໂອ້ຍ ທຸກຄົນ ມັນກະທຽບກັບເປັນໄຂ້ເລີຍນະ ທຽບກັບເປັນໄຂ້ເລີຍ. ສຽງຝົນ. ນີ້ແຫຼະ ຖ້າຈະອອກນາກໍຕ້ອງໄດ້ອອກທາງນີ້ແຫຼະ ໄປທາງລັດທາງນີ້ເອົາ ທາງນັ້ນໄປບໍ່ໄດ້ ຍາມແລ້ງມັນຍັງໄປໄດ້. ຝົນຕົກແລ້ວ. 4 ໂມງແລ້ວ ເຂົາເຈົ້າຜູກ ເຂົາເຈົ້າມັດໄວ້. ໂອ້ ຊ່ວງນີ້ຝົນຕົກຕະຫຼອດເລີຍທຸກຄົນ. ດິນນະບໍ່ຄ່ອຍຈະແຫ້ງເລີຍ ປຽກຕະຫຼອດເລີຍດິນນະ. ຮອດບ້ານແລ້ວບາດນີ້ ຮອດບ້ານແລ້ວ ຮອດບ້ານແລ້ວທຸກຄົນ. ຮະ ໝ່ອງເກົ່າທຸກຄົນ ເສັ້ນທາງເກົ່າ ບໍ່ໄດ້ໄປໃສນະ ທຸກຄົນໜ້າຈະຮູ້ ອອກນາຕະຫຼອດ ຊ່ວງໆນີ້ນະ. ເຂົາເຈົ້າເຮັດອີ່ຫຍັງບໍ່? ເຂົາເຈົ້າຢູ່ພຸ້ນນະທຸກຄົນ ຢູ່ເຮືອນເຂົາເຈົ້າ. ຮະ ນີ້ຄືເຮືອນອ້າຍເຄນະ. ຜັກໃນສວນ. ນີ້ໃນສວນນະ ເຮັດສວນຊານດ້ວຍໄມ້ທຸກຄົນ. ໂອ້ຍ ເມື່ອຍເດ້ ຈັກສູບນ້ຳ.